ຂໍນ້ອມໄຫວ້ແດ່ຄຸນພະສີລັດຕະນະໄຕ ອັນເປັນກັນທຸງໄຊສູງສຸດໃນບໍວອນພຸດທະສາສະໜາ. ນະລຳດັບຕໍ່ໄປນີ້ ອາດຕະມາກໍຈະໄດ້ມາຊີ້ແຈງສະແດງໄຂ ບັນຍາຍພະທຳມະເທດສະໜາໃນຫົວຂໍ້ທີ່ມີຊື່ວ່າ ເຂົ້າວັດແລ້ວໄດ້ຫຍັງ? ເຊິ່ງຈະເປັນແນວໃດ ຂໍໃຫ້ທ່ານຜູ້ຊົມຜູ້ຟັງຈົ່ງສືບຕໍ່ຮັບຟັງເປັນລຳດັບສືບຕໍ່ໄປ. ການເຂົ້າວັດເປັນກິດຈະກຳທາງພະພຸດທະສາສະໜາ ທີ່ມີຄວາມສຳຄັນໃນວັດທະນະທຳລາວ ແລະ ສາມາດນຳມາເຊິ່ງປະໂຫຍດຫຼາກຫຼາຍ ທັງທາງຮ່າງກາຍ ແລະ ຈິດໃຈ ດັ່ງຕໍ່ໄປນີ້ຄື ປະໂຫຍດທາງຈິດໃຈ, ຄວາມສະຫງົບ ແລະ ຄວາມຜ່ອນຄາຍ, ການເຂົ້າວັດເພື່ອປະຕິບັດທຳ, ຟັງເທດ ຫຼື ນັ່ງສະມາທິຍ່າງຈົງກົມ ຊ່ວຍໃຫ້ຈິດໃຈສະຫງົບ ແລະ ຜ່ອນຄາຍ ຈາກຄວາມວຸ່ນວາຍ ແລະ ຄວາມຄຽດໃນຊີວິດປະຈຳວັນ, ການພັດທະນາສະຕິ, ການຝຶກສະມາທິ ສະຕິຊ່ວຍໃຫ້ເຮົາມີສະມາທິ ແລະ ຮັບຮູ້ໃນສິ່ງທີ່ເກີດຂຶ້ນໃນປັດຈຸບັນ, ເຮັດໃຫ້ເຮົາມີສະຕິໃນການດຳເນີນຊີວິດໃຫ້ຫຼາຍຂຶ້ນ, ຫຼຸດຄວາມເຫັນແກ່ຕົວອອກ, ການເຂົ້າວັດເພື່ອເຮັດບຸນ ແລະ ຊ່ວຍເຫຼືອຜູ້ອື່ນ, ຊ່ວຍຫຼຸດຄວາມເຫັນແກ່ຕົວ ແລະ ສົ່ງເສີມການເອື້ອເຟື້ອເຜື່ອແຜ່ການຮຽນຮູ້ທຳມະ, ການຟັງເທດ ແລະ ການສຶກສາທຳມະໃນວັດຊ່ວຍເຮົາຮູ້ຈັກຫຼັກທຳຄຳສອນຂອງພະພຸດທະເຈົ້າ ແລະ ນຳມາປັບໃຊ້ໃນການດຳເນີນຊີວິດໄດ້ຢ່າງຖືກຕ້ອງ, ການພົບປະຜູ້ຄົນ. ການເຂົ້າວັດເປັນໂອກາດໃຫ້ເຮົາໄດ້ພົບປະຜູ້ຄົນທີ່ມີຄວາມສົນໃຈດຽວກັນ ແລະ ແລກປ່ຽນຄວາມຮູ້ ແລະ ປະສົບການທາງຮ່າງກາຍ ເກີດເປັນປະໂຫຍດ, ເປັນການອອກກຳລັງກາຍ. ການຍ່າງຈົງກົມ ແລະ ກາບ ການໄຫວ້ພະສົງ ແລະ ການເຮັດກິດຈະກຳຕ່າງໆ ເຂົ້າໃນວັດເປັນການອອກກຳລັງກາຍຢ່າງໜຶ່ງ, ຊ່ວຍໃຫ້ຮ່າງກາຍແຂງແຮງ. ການພັກຜ່ອນ. ການເຂົ້າວັດເພື່ອພັກຜ່ອນ ແລະ ທຳການນັ່ງສະມາທິ ຊ່ວຍຫຼຸດຄວາມຄຽດ ແລະ ສົ່ງເສີມສຸຂະພາບທາງຮ່າງກາຍ. ການຮັບປະທານອາຫານ. ການຮັບປະທານອາຫານຢູ່ວັດ ສ່ວນໃຫຍ່ຈະເປັນອາຫານທີ່ມີສຸຂະພາບຕໍ່ຮ່າງກາຍ, ມີປະໂຫຍດຕໍ່ຮ່າງກາຍ. ເຊັ່ນວ່າ ການກິນເຈ ຫຼື ການຮັບປະທານມັງສະວິລັດ. ປະໂຫຍດທາງສັງຄົມ, ການສືບທອດພະພຸດທະສາສະໜາ, ສືບທອດວັດທະນະທຳອັນດີງາມຂອງລາວໄວ້. ການເຂົ້າວັດເປັນການສືບທອດວັດທະນະທຳ ແລະ ປະເພນີອັນດີງາມຂອງລາວ, ປະເພນີທາງພະພຸດທະສາສະໜາ. ການສ້າງຄວາມສາມັກຄີ, ການເຂົ້າຮ່ວມກິດຈະກຳທາງສາສະໜາໃນວັດຊ່ວຍສ້າງຄວາມສາມັກຄີ ແລະ ຄວາມເປັນອັນໜຶ່ງອັນດຽວກັນໃນຊຸມຊົນ, ການໄດ້ຊ່ວຍເຫຼືອຜູ້ອື່ນ, ການທຳບຸນ ແລະ ໄດ້ບໍລິຈາກເຄື່ອງທານໃນວັດ ເປັນການຊ່ວຍເຫຼືອຜູ້ອື່ນທີ່ດ້ອຍໂອກາດ. ເຊັ່ນວ່າ ເດັກນ້ອຍນັກຮຽນທີ່ຢາກເຂົ້າບວດເພື່ອສຶກສາພະທຳວິໄນ ແຕ່ວ່າບໍ່ມີໂອກາດທີ່ຈະບວດ ຫຼື ບໍ່ມີເງິນ ຫຼືວ່າເຂົ້າມາວັດແລ້ວ ກໍສາມາດມີໂອກາດ ເພາະວ່າມີຊຸມຊົນມາຊ່ວຍເຫຼືອ, ມາເບິ່ງແຍງ, ສະໜັບສະໜູນ, ສືບທອດໃຫ້ເພິ່ນໄດ້ຮຽນໄດ້ສຶກສາພະທຳວິໄນໃນວັດ. ແລະ ນອກຈາກນີ້ຍັງເປັນໂອກາດໃຫ້ເຮົາໄດ້ທົບທວນຕົວເອງ ແລະ ພັດທະນາຈິດໃຈໃຫ້ດີຂຶ້ນ. ການເຂົ້າວັດຢ່າງສະໝ່ຳສະເໝີຈະຊ່ວຍໃຫ້ເຮົາມີຄວາມສຸກ ແລະ ມີຄວາມສະຫງົບສຸກເພີ່ມຂຶ້ນ. ເຊິ່ງນີ້ກໍຄືຫົວຂໍ້ທຳທີ່ມີຊື່ວ່າ ເຂົ້າວັດແລ້ວໄດ້ຫຍັງ? ເຊິ່ງມາຮອດນີ້ກໍເຫັນວ່າສົມຄວນແກ່ເວລາແລ້ວ ກໍຈະໄດ້ຍຸຕິແຕ່ພຽງເທົ່ານີ້. ຂໍຂອບໃຈ. ສາທຸ.